ປາກົດ ປາກົດບໍ່? ປາກົດໃຫຍ່ກວ່າປາດຸກເປັນຕົ້ນ. ດຽວເກັບປາກ່ອນບາດນີ້. ປາເພິ່ນ ປາເສີມບໍ່? ປາກົດນະ ຫັກເທິງນີ້ເດ້. ນ້ຳລາຍເຮົາໄຫຼເຮົາ. ເກັບເຮົາ ເກັບເຮົານະ. ທັກທາຍສະບາຍດີ ສະຫວັດດີ FC ທຸກຄົນທີ່ຕາມຮັບຊົມ. ມື້ນີ້ກະມາເຂົ້າສູ່ຊ່ອງບ່າວນ້ອຍບ້ານນາອີກຄືເກົ່າ. ບ່າວນ້ອຍກະຫາຍໜ້າຫາຍຕາໄປຫຼາຍເດືອນທຸກຄົນເອີຍ. ເພິ່ນປິດສ້າງລາຍໄດ້ກະ ມື້ນີ້ກະມາພົບກັບບ່າວນ້ອຍ ກະຊິໄດ້ຂຶ້ນປ່າອີກ ກັບອ້າຍສອງຄົນ ກະໄປຕິດຕາມເບິ່ງນຳກັນທຸກຄົນ ວ່າເຮົາຊິນອນຢູ່ໃສນະ. ມີໝາແດ່ໂຕໜຶ່ງໄດ້ໄປນຳ ມື້ນີ້ກະໄປເບິ່ງນຳກັນທຸກຄົນ ວ່າເຮົາຊິນອນຢູ່ໃສນະ. ໄປສອງຄົນເດ້ ໄປຕອນເຊົ້ານະມື້ນີ້. ພໍ່ແມ່ພີ່ນ້ອງ ມື້ນີ້ກະຂີ່ລົດປ່າສອງຄົນເດ້ ມີໝາແດ່ໂຕໜຶ່ງ ໝາກະອຸ້ມເອົາ. ກະຊິເອົາເຄື່ອງອີກກ່ອນທຸກຄົນ ໃກ້ຊິຮອດປ່າເດ້ ຍັງຮອດບ່ອນຢູ່ນະ. ບັນຍາກາດກະລົມເດ້ ມັນມາຮອດປ່າແລ້ວກະ ຂີ່ລົດຈັກມາສອງຄົນມື້ນີ້ ເຂົ້າປ່າວັນແລກ. ມີໝາໂຕໜຶ່ງ. ໂອ້ ມາທຸກຄົນ ຕອນນີ້ກະໄດ້ມາຮອດບ່ອນເລີຍ ເຮົານອນກະຢູ່ຄືແກ້ງນ້ຳເຕົ້ານີ້ລະ. ມື້ນີ້ກະ ນີ້ ນອນເຂົ້າໄປ ແລງເຮົາຊິນອນນີ້ ເຮົາຊິອອກໄປຫາຢູ່ຫາກິນນະ ເຮົາຊິໄປຫາເບິ່ງປາ ແລ້ວກະໄປຫາເບິ່ງແລ່ນພ້ອມເດ້. ໂອ້ໂຫ ຊິໄດ້ບໍ່ທຸກຄົນ ກະໄປຕິດຕາມເບິ່ງນຳກັນ ວ່າມັນຊິໝານບໍ່ ເຮົາມາຊຸດນີ້ນະ ມາມື້ແລກເດ້. ຄລິບກະຂາດຫຼາຍເດືອນທຸກຄົນເອີຍ ອັນປິດສ້າງລາຍໄດ້ເດ້ ຫາກະເປີດນີ້ ກະເລີຍມາຖ່າຍເດ້. ລໍລຸ້ນທຸກຄົນ ວ່າຊິໝານບໍ່ ອອກລາດແລງມື້ແລກ ມາສອງອ້າຍນ້ອງ ນີ້ໝໍວ່າໄປຫາເບິ່ງປາ. ຕອນນີ້ອ້າຍໄປເຮົາໃນ ຢູ່ໃນຖ້ຳນີ້. ມີທຸກຢ່າງ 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 ມີປາ ປາ ມີປາ ຫຼືວ່າພັນນະບໍ່? ໄປເອົາໝໍ້ໜຶ່ງໄປ. ໂອ້ ໂຫ ເຫັນມັນໄດ້ເສມ. ນີ້ເຮົາຢູ່ໃນຖ້ຳເດ້ ສະປາໃນຖ້ຳ ປາກະເຫັນນະ ປາກົດ ນີ້ ນ້ຳແຫ້ງ ສ່ວນຫຼາຍມັນປາກົດ ປາກົດ. ປາກົດ. ວ້ບໍ່ທັນ ເທື່ອສອງໂຕ ເທື່ອສອງໂຕ ນັ້ນ ເຂົາປາກົດສອງໂຕ ມາແລ້ວ. ນີ້ປາດຸກເນາະ ປາດຸກໂຕໃຫຍ່ ປາດຸກ. ຊອບປາໃນຖ້ຳ. ແຮງວະ ສະເອີ້ມແຮງຄັກແນ່. ແຮງກອງລອງນີ້. ງົມໄດ້ບໍ່? ແຕກລະເລີຍນະ ຈະໂນດມາທັງໝົດນະ ປາ. ປາຄົດ ປາກໍຈະໝົດນີ້ ປາເສີມຕົວນັ້ນ ປາຄົດ ປາຄົດບໍ່? ປາຄົດແມ່ນກວ່າປາດຸກເປັນຕົ້ນ. ດຽວເກັບປາກ່ອນບາດນີ້. ປາເພິ່ນ ປາເສີມບໍ່? ປາກົດນະຄັບ ເຖິງນີ້ເດ້. ນ້ຳລາຍເຮົາ ເກັບເຮົາ ເກັບເຮົານະ. ດຽວຈັ່ງອັນ ປາກົດ ຄົນມາຕັດເລີຍ ຕັດມາທາງ ບາງກໍແຊ່ໄວ້ກ່ອນ ເຂົ້າໃຈເພິ່ນມາຕາມຫຼັງ. ສະບາຍດີກ່ອນ ໂປ່ງມາຫາເຫັດ ບໍ່ຮູ້ວ່າເພິ່ນນອນ ຂ້ອຍກໍເລີຍຍ່າງຂີ່ລົດຮອດເລີຍ ຮອດຫ້ວຍເຕີຍພຸ້ນ ນຳຫ້ອຍລົດໄປຮອດທີ່ແມ່ນລົດເພິ່ນ ຈັກລົດເພິ່ນອີກ. ແມ່ນລົດໝໍເພັດນະ ໝໍເພັດ ແຕ່ໝໍເພັດນອນຢູ່ນຳກຳ. ແຊ່ເທົ່ານີ້ກ່ອນ ມື້ນີ້ກໍອອກໄປຫາເບິ່ງແລງກ່ອນ ບໍ່ຮູ້ວ່າຊິໄດ້ບໍ່. ເລາະເບິ່ງ ຢ້ານແລ່ນລົງໄປຫາກິນຕາມຫ້ວຍ. ມາຮອດພີ້ອາກາດ ຟ້າຕົ້ນລົມ. ລໍລຸ້ນທຸກຄົນວ່າໝາເຮົາຊິພໍບໍ່ແລ່ນ. ນ້ຳກະແຫ້ງ ບາງບ່ອນກະແຫ້ງ ບາງບ່ອນກະຍັງຢູ່ເດ້. ນີ້ນະ ໝາເຮັດ ນົກ ຫ້ອຍທັງໝົດ. ທັງຫອຍນ້ອຍຫອຍໃຫຍ່ ມີແຕ່ຫອຍໝູເທົ່ານັ້ນ. ນ້ຳແຫ້ງ ໝູລົງຫ້ວຍເລີຍ. ໃກ້ຈະຄ່ຳແລ້ວ 4 ໂມງ. ທຸກຄົນ ຕອນນີ້ກໍໄດ້ມາຮອດບ່ອນຢູ່ບ່ອນເຊົາແລ້ວ ໄປຫາເລາະຫາອັນນັ້ນກະໄດ້ຕົວດຽວໜຶ່ງ ນົກຕົວໜຶ່ງນະ. ເຮົາກໍມາຮອດກະຕາເວັນຢູ່ໄດ໋ ຈັກໜ້ອຍທຸກຄົນ ຖ້າເອົາໃຈມາກ່ອນ ເຮົາຊິໜຶ້ງເຂົ້າເຮັດຢູ່ເຮັດກິນໄດ໋. ປາເຮົາກໍຕາຍນະ ເຮົາກໍຍ່າງໄວ້. ນົກຕົວໜຶ່ງ. ນີ້ກໍມາຈີ່ນົກກ່ອນ. ໄປໝົດມື້ໄດ້ແຕ່ນົກຕົວດຽວ. ຍ່າງໄປຂາລອຍ ຍ່າງທົ່ວທີບພາດຽວໄປ. ນາຍພານໃຫຍ່ເພິ່ນໄດ້ໄປແລ້ວ. ເລີຍຊິແປງວ່ານົກນະ. ເອີ. ບໍ່ເຫັນແລ່ນເນາະ ມອງແລ້ວບໍ່ ມັນກໍໄມ້ຊາດໆ ກົກໄມ້ເດີ ຍາມແຮວ ແລ່ນກົກໄມ້ຕອນລົງມາໃຫ້ໜຶ່ງ ເພາະວ່າຍິງໝູເດ້ ຕອນນັ້ນລະ ໄປຫາເດ້ ມີເຫັນ ມີເຫັນໃນກາງຄືນນີ້ເນາະ ກຳລັງລົງ. ຢ່າເລາະຫ້ວຍຊາຍໃຫຍ່ນະ ຢ່າ ເລາະ ເລາະນຳທາງນີ້ກໍຮອດຫ້ວຍຊາຍໃຫຍ່ ຮອດຫັ້ນກໍເຍາະນຳ ຮອດຫ້ວຍພໍດີ. ທາງມາໄຖຫ້ອງນ້ຳນະບໍ່? ນຳທາງ. ຄືກໍຍັງນຳທາງລົດແລ້ວ ແລ້ວເຮົາອອກໄປຫາທີ່ບ່ອນເຂົານອນໄດ້ ນີ້ລະ ແມ່ນເດ້ພີ່ນ້ອງເອີຍ ມາຖືກທາງ. ຫົກ ຫົກຕົວມັນດຽວນະ ມານອນ ໂຕໄປຮອດຫັ້ນນະ ເຂົາຈູດບໍ່? ໂຕໄປຮອດດອງເຂົາຈູດບໍ່? ບັງໄວ້ແລ້ວ ໄປພີໄປແລ້ວເຮັດນີ້ ໂຕກະເລາະນັ້ນນະພຸ້ນ ລະຮອດຕັ້ງຄວາມເຂົາ ເຂົານອນແຄມນ້ຳຫັ້ນນະ ມາໃຫ້ລົດ ນີ້ທຸກຄົນ ເຮົາພັກໃສວະ ໄປຕຳແຈ່ວກ່ອນ ໂອຊິໂຄ ແຈ່ວນີ້ໄໝ ແຈ່ວຍັງບໍ່ເຊີນ ຕຳຕື່ມໃຫ້ຄວັກໄດ້ລົງເລີຍ ໂອ້ຍ ຮ້ອນແຮງເດ້. ຈອບບໍ່ໄດ້ນັ້ນ ຈອບ ຈອບ ຢືນຢູ່ກັບຕີອູກ ອູກເລ່ນນະ ນີ້ ແລ້ວ ລຳໄຟ ເອົາໄວ້ຄ້າງກ່ອນ ຄ້າງຄົນໄດ້ໜ້ອຍ ອອກກ່ອນ ນີ້ມັນຄ້າງເສຍ ກິນປາຊິລະ ຄ້າງແຄ່ ຄ້າງສະໝໍ້ນັ້ນລະ ອອກກ່ອນ ມີເຂົ້າຢາ ມີນ້ຳກິນໄດ້ ເອົາຄ້າງມັນນີ້ ຕົ້ມນ້ຳກິນນີ້ ຄັນນີ້ ຄ້າງນີ້ ເດີ ຊົ່ວນີ້ ມັນມີລູກ ໂອ້ ຊົມໄປ ໄຟໄໝ້ ເນາະ ຊົມມັນສຸກເລີຍ ຍັງມີນ້ຳກິນ ພະນີ້ມີໂດນພືດຫຼາຍນະ ນະ ອັນນີ້ກໍໄດ້ນະ. ມັນລົງ ຂຶ້ນລ້າງໂພຍ ອາບວງດີ ທູບມືຂຶ້ນມາ. ແລ້ວເດ້ ໂຄນົກ ຫຼື ແກງນົກ ນີ້ກະຕົ້ມນ້ຳກິນ. ຕຳ ເຮັດເພື່ອມັນຕົງແມ່ກອງກະ ມັນເຢໝໍນີ້ ນີ້ທຸກຄົນ ເຮົາກະໂຄກ່ອນເລີຍ. ນີ້ກໍຕື່ມນ້ຳກ່ອນ. ຄວັນຂະໜາດ ຫົດແລ້ວໄດ໋ ເປັນຕາແຊບລະ. ຊິມກ່ອນ. ຈາງໜ້ອຍໜຶ່ງ ເອົາລະຊົມນະ. ປຸງເອົາເດີ ເປັນຕາແຊບຢູ່ເດ້. ນີ້ກະຕຳແຈ່ວ ກິນກັບປີ້ງປາ. ນີ້ປີ້ງປາກະ ນີ້ກະຫໍ່ສົ້ມມາໃສ່ ຈີ່ກະໄປໝົກເທົາລືມມາເລີຍເນາະ ໄຟໄໝ້ຂ້າງໜຶ່ງ ດຳຂ້າງໜຶ່ງ ໂຄນົກກະ. ໄປມັນເໝືອນໄດ້ນົກຕົວໜຶ່ງເນາະ ຍັງໄຂ່ໄດ້ອີກ. ມາທຸກຄົນ ໂຄນົກ ປີ້ງປາ ສົ້ມປາອີກເດ້ ນີ້ກະແຈ່ວ. ຄັກເດ້. ເຂັ້ມບໍ່? ເຂັ້ມ ເຂັ້ມ ມີແຮງ. ຂ້າງຂົມເພິ່ນກໍບໍ່ຢາກກິນ. ຂົມຈະແຂງອະ ເອີ ຟາດມືເທື່ອໜຶ່ງແລ້ວນີ້. ສຽງແລ່ນຢູ່ຫຼາຍບ່ອນຢູ່ ຖ້າແມ່ນແລ່ນຢູ່ຫຼາຍໂຕເບິ່ງ ຫາກິນນັ້ນນະ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ແລ້ວກໍລ້າງລົດ ໃສ່ນ້ຳມັນແຕະ. ເທມານັ້ນນະ ເປັນ ມັນບໍ່ນອນຫົວໃຈນະ. ນີ້ກະປາທອງ ຄອຍ ມີສາມຄົນໄປສາມບ່ອນນອນນະ. ຈາກທີ່ເຮົາກິນເຂົ້າກິນນ້ຳແລ້ວທຸກຄົນ ເຮົາກະຂໍໂຕພັກຜ່ອນນະ ມານອນນະ. ມື້ເຊົ້າພຸ້ນລະ ເຮົາຊິໄປຫາລັດເຊົ້າ ແລ້ວກະ ໂອ້ໂຫ ຊິໝານບໍ່ ກະໄປເບິ່ງນຳກັນມື້ເຊົ້າພຸ້ນລະ ຄລິບໜ້າພຸ້ນລະ. ສຳລັບຄລິບນີ້ກະ ມານີ້ກະຊິໄດ້ຂໍຈົບໄວ້ສ່ຳນີ້ກ່ອນ. ຄລິບໜ້າ ວິດີໂອໜ້າ ພົບກັນໃໝ່.